ດີທຸກທ່ານ ຂ້າພະເຈົ້າ ທົງໄຊ ປຣີຊາ ເພຈເມືອງລາວເນາະ. ມື້ນີ້ພາທີມງານມາເບີກສິນຄ້າເນາະ ຈາກທີມງານແຂວງຊຽງຂວາງເນາະ ພາເພິ່ນມາເບີກສິນຄ້າ ແລ້ວກໍມາເປີດບັນຊີທະນາຄານກຸງເທບເນາະ ເພື່ອຮັບເອົາເງິນຄອມມິດຊັນຕ່າງໆ ຈາກບໍລິສັດ ຈອຍຄອຍ ຄໍເປີເຣຊັນ. ມື້ນີ້ກໍຄືຄະນະທີມງານ ສປປ ລາວ ມີທັງລາວໃຕ້ ແລ້ວກໍລາວເໜືອ ມື້ນີ້ມາເຈີກັນ. ສະບາຍດີ. ສະບາຍດີ ຈາກລາວໃຕ້. ແຂວງໃດລາວໃຕ້? ປາກເຊ. ອໍ ປາກເຊ. ນີ້ເດ້ ນີ້ເດ້. ສະບາຍດີ ນີ້ຈາກຊຽງຂວາງເນາະ ທາງພາກເໜືອຂອງປະເທດລາວ. ຊຽງຂວາງ. ມື້ນີ້ມາເຮັດຫຍັງເອີຍ ມື້ນີ້? ມື້ນີ້ກໍມາຢ້ຽມຊົມ ອັນ ສາຂາ ເຈຊີ ຢູ່ອຸບົນເນາະ. ຢູ່ອຸບົນເນາະ. ເປັນໄດ້ເບິ່ງສາຂາຕ່າງໆ? ກໍສາຂາເພິ່ນກໍໃຫຍ່ດີເນາະ ແລ້ວກໍມີສິນຄ້າຫຼາກຫຼາຍໄວ້ບໍລິການໃຫ້ລູກຄ້າເນາະ ໃຫ້ມາຊື້ກິນຊື້ໃຊ້ ແລ້ວກໍມີເງິນປັນຜົນ. ຄືກັນບໍ່ຢູ່ໃນວິດີໂອທີ່ວ່ານັ້ນເພິ່ນແນະນຳໃນເຟສບຸກ? ເຈົ້າ ຄືກັນ. ຄືກັນເນາະ. ຂໍໃຫ້ຮຽນຮູ້ໄປເນາະ. ເຈົ້າ. ແລ້ວມື້ອື່ນນີ້ຊິພາໄປເບິ່ງຫ້າງນະ ມື້ອື່ນນີ້. ເຈົ້າ. ມື້ອື່ນນີ້ຊິໄປເບິ່ງຫ້າງຢູ່ຂອນແກ່ນ ວ່າຫ້າງຂອງ ເຈຊີ ມອລ ເປັນແນວໃດວ່າຊັ້ນຊະ. ດຽວຊິພາໄປ ແລ້ວກໍຖ່າຍວິດີໂອໄປ ພໍໄດ້ມີຮູບເອື້ອຍຈອຍຢູ່ໃນຫຍັງກໍ ຢູທູບ. ມື້ນີ້ຊື້ຫຍັງແດ່ມື້ນີ້? ມື້ນີ້ກໍຊື້ຫຼາຍຢ່າງຢູ່. ໄປເປີດບັນຊີແລ້ວຕິ? ເຈົ້າ. ໄດ້ຍື່ນບັນຊີແລ້ວບໍ່? ຍັງບໍ່ໄດ້ຍື່ນ. ໃຊ້ປຶ້ມບັນຊີເບິ່ງຫາ ທີ່ເປີດແລ້ວ. ເອົາມາໂຊເບິ່ງ ປຶ້ມບັນຊີ ແລ້ວກໍເຮົາຕ້ອງຍື່ນໃຫ້ກັບເຈົ້າໜ້າທີ່ໄດ້. ຄັນຊັ້ນ ເປີດເອງ ເປີດເບິ່ງ ໂຊໃຫ້ພີ່ນ້ອງເຫັນວ່າເຮົາເປີດຈາກທະນາຄານໃດນີ້? ທະນາຄານກຸງເທບ. ກຸງເທບ. ເປີດນີ້ ເອົາຫຍັງໄປເປີດນີ້? ກໍມີພາສປອດ. ພາສປອດ ແລ້ວກໍ ຮູບໃບໜຶ່ງ. ຮູບໃບໜຶ່ງ ແລ້ວກໍລະຫັດແມ່ນບໍ່? ເຈົ້າ ລະຫັດຂອງ ເຈຊີ ຂອງ ເຈຊີ ເນາະ. ຄັນບໍ່ມີລະຫັດ ເຈຊີ ເພິ່ນໃຫ້ເປີດບໍ່? ບໍ່ໃຫ້ເປີດ. ຕາມເບິ່ງນີ້ເປີດຍາກບໍ່ທ່ານ? ຈະບໍ່ຍາກເນາະ ຖ້າເຮົາເຮັດ ຖ້າເຮົາເຮັດ ເຈຊີ ບໍ່ຍາກ. ເຈົ້າ. ແຕ່ຖ້າບໍ່ແມ່ນຄົນ ເຈຊີ ເປີດບໍ່ໄດ້ເລີຍ. ເຈົ້າ. ບໍ່ໄດ້ເລີຍແມ່ນບໍ່? ເຂົາບໍ່ໃຫ້. ໂອເຄ ດຽວເອື້ອຍຖືໄປ ເພາະເຮົາຕ້ອງຍື່ນເຂົ້າບໍລິສັດກ່ອນເນາະ ຈັ່ງຊິສາມາດມີເງິນເຂົ້າບັນຊີໃຫ້ເຮົາ. ນີ້ຄື ນີ້ແຫຼະ ເວລາໄປບອກຕໍ່ໃຫ້ພີ່ນ້ອງເຮົາຢູ່ຊຽງຂວາງວ່າ ເວລາເຮົາເປີດບັນຊີ ເປີດຈັ່ງໃດ? ບາງຄົນຊິວ່າເປີດປຶບ ໄດ້ປັບ ມັນຕ້ອງຍື່ນກັບເຈົ້າໜ້າທີ່ກ່ອນຄືກັນ. ຂອງແມ່ວາດນັ້ນໄດ້ໄປເອົາໃຫ້ ອັນນັ້ນ ເຂົາໃຫ້ເອົາຢູ່ບໍ່? ບໍ່ໄດ້. ທິດນຳໄພບໍ່ໄດ້ແມ່ນບໍ່? ບໍ່ ຕ້ອງໂຕຜູ້ກ່ຽວມາເອົາຈັ່ງໄດ້. ສະແດງວ່າເປີດແລ້ວຕ້ອງຜູ້ກ່ຽວມາເອົາ. ແມ່ນ ຖ້າເຊັນໄວ້ກໍບໍ່ໄດ້. ບໍ່ໄດ້ແມ່ນບໍ່? ມາເອົາມື້ໃດຈັ່ງມາເຊັນ. ໂອເຄ ດຽວຈະວ່າເອົາເພິ່ນມາເປີດເອົາເອງເພິ່ນເນາະ. ອັນນີ້ຄືເລື່ອງລາວຕ່າງໆເນາະ. ໂຕນີ້ຈະແມ່ນສິນຄ້າພວກປຸ໋ຍຕ່າງໆນີ້ ໂຕນີ້ປຸ໋ຍຕ່າງໆ ປຸ໋ຍມັນຈະມີຂອງ ເຈຊີ ເຈຊີ ອາໂກຣ ນີ້ຈະເປັນຂອງບໍລິສັດເຮົາເອງ ແລ້ວມີຂອງທົງລົດ ນີ້ແມ່ນເຊັດຕ່າງໆ ຫຼາກຫຼາຍ. ມື້ອື່ນກໍໄປເບິ່ງຫ້າງອີກ ຫ້າງກໍຊິໃຫຍ່ໄປອີກແບບໜຶ່ງ ໄປຖ່າຍວິດີໂອ. ເນາະ ອັນນີ້ຄືໃຫ້ເບິ່ງເລື່ອງລາວວ່າແບບໃດເນາະ ຍື່ນລະຫັດຈັ່ງໃດ ຂຽນແບບໃດ ເພາະວ່າຄົນຈະມາເປີດບັນຊີທະນາຄານຢູ່ປະເທດໄທກໍຕ້ອງເຮັດບໍລິສັດ ຄືແຕ່ວ່າຕ້ອງເປັນຫຸ້ນສ່ວນກັບ ເຈຊີ ເທົ່ານັ້ນ ຖ້າບໍ່ແມ່ນຫຸ້ນສ່ວນ ເຈຊີ ແມ່ນຈະເປີດບໍ່ໄດ້ເນາະ. ນີ້ເບິ່ງ 45 ກະສອບ. ດຽວກໍເພິ່ນຈະຖາມລະຫັດບັດນີ້. ໄປເບິ່ງລະຫັດ. ຖາມເທົ່ານີ້ກໍບໍ່ຮູ້ກໍໄດ້ ຕ້ອງຜູ້ກ່ຽວຮູ້ເອງເນາະ. ເປີດບັນຊີ ແຕ່ເອົາລະຫັດ ເຈຊີ ໄປເປີດ ແລ້ວກໍເວລາເຮົາຊິແຈ້ງເຂົ້າບໍລິສັດຮັບເງິນ ກໍຕ້ອງເອົາລະຫັດ ເຈຊີ ມາເປີດ. ອັນນີ້ຄືໃຫ້ເບິ່ງພາບ. ນີ້ກໍທັບ 1 ຄ່ະ. ຖ້າເປັນພາສາອັງກິດລະ ຕົວອັກສອນບົດກໍບໍ່ ຄ່ະ ໄດ້ຄ່ະແມ່. ແຕ່ຖ້າແບບເໝືອນທັບສັບໄປເລີຍນະ. ສະນັ້ນ ອັນນັ້ນເຮົາຕ້ອງຂຽນເປັນພາສາໄທທັບສັບມາ. ໄດ້ຄ່ະແມ່. ໃຫ້ຄີເປັນພາສາໄທດີທີ່ສຸດ. ເວລາເຮົາມາຍື່ນບັນຊີຍັງໄງ? ຖ້າເປັນພາສາອັງກິດ ສ່ວນຫຼາຍເຮົາມັກ ມັນເປັນພາສາໄທ ມັນບໍ່ຕົງກັນກັບທາງບໍລິສັດ ບໍ່ຢາກໃຫ້ຊີ້ນະ ກໍເລີຍຖາມວ່າມັນຜ່ານບໍ່? ໂອເຄ ຜ່ານແລ້ວ ໄດ້ແລ້ວ. ຖ້າເປັນພາສາອັງກິດ ບາງເທື່ອໃນລະບົບແບບ ອາດຈະແບບທັບ ອາດຈະແປອັກສອນບໍ່ຕົງກັນ. 75 ຈັກມື້ກໍ 3 ຫາ 7 ວັນ ຊິວ່າ ແມ່ນບໍ່? 3 ຫາ 7 ວັນບໍ່? ດຽວພີ່ຂໍ ໜູຂໍອັນນັ້ນໄດ້ຄ່ະພີ່ ພາສປອດ. ພາສປອດ ແລ້ວກໍສຳເນົາບັດປະຊາຊົນ ເພື່ອມີບັນຫານະຄະ ຈະໄດ້ເຮັດໃຫ້. ບັດປະຊາຊົນຖືມານຳບໍ່? ຖືມານຳກໍໃຫ້ເພິ່ນກັອບປີ້ໄວ້.